ຮາໂຫຼ ສະບາຍດີ ມື້ນີ້ເຮົາຈະມາແນະນຳເວັບໄຊເນາະ ເວັບໄຊຮຽນກ່ຽວກັບລະບົບໄຟຟ້າ ກ່ຽວກັບໄຟຟ້າ ເປັນພາສາອັງກິດ ພາສາໄທ. ເວັບໄຊແມ່ນ ເຮົາມາເບິ່ງກັນແລ້ວນີ້ ເປັນເວັບໄຊສະຄຣິບເນາະ. ຕົວນີ້ເຮົາເອົາອອກມາແຕ່ໜ້າເວັບໄຊ ເອົາອອກມາຢູ່ໜ້າຈໍເນາະ. ມາເບິ່ງເວັບໄຊເລີຍ. ອັນນີ້ເຂົ້າໄປທີ່ເວັບໄຊແລ້ວເນາະ ເຮົາຈະເຫັນວ່າມັນມີບົດຮຽນຕ່າງໆ ທີ່ກ່ຽວຂ້ອງກ່ຽວກັບໄຟຟ້າເນາະ ກ່ຽວກັບໄຟຟ້າ ຫຼືວ່າບົດຄວາມຕ່າງໆ ທີ່ເຮົາຢາກຮູ້ ຢາກຮຽນຮູ້ ມາສຶກສາຮ່ຳຮຽນເນາະ ກ່ຽວກັບລະບົບໄຟຟ້າ ກ່ຽວກັບໄຟຟ້າເນາະ. ເຮົາຈະເຫັນບົດຮຽນຕ່າງໆ ແຕ່ໃນນີ້ຈະມີບົດຮຽນພາສາໄທ ແລະ ພາສາອັງກິດ ສ່ວນພາສາລາວແມ່ນ ມັນຈະມີບາງອັນເນາະ ເຮົາອັບເດດລົງແລ້ວ ເຮົາສາມາດດາວໂຫຼດ ຫຼືວ່າຮຽນອອນລາຍເລີຍເນາະ. ເຮົາບໍ່ສາມາດຮຽນແບບອອຟລາຍ ເພາະວ່າເຮົາບໍ່ໄດ້ດາວໂຫຼດ. ຖ້າວ່າເຮົາດາວໂຫຼດ ມັນຈະຕ້ອງເສຍເງິນເນາະ ເດືອນໜຶ່ງປະມານ 10 ໂດລາ. ຖ້າເຮົາບໍ່ຢາກເສຍເງິນ ແມ່ນເຮົາຕ້ອງເຊື່ອມອິນເຕີເນັດ ຫຼືວ່າເຊື່ອມໄວຟາຍເຂົ້າໄວ້ເນາະ. ເຮົາຈະເຫັນວ່າ ຕົວຢ່າງຕົວນີ້ເນາະ ເຮົາເຂົ້າໄປທີ່ບົດຮຽນໃດໜຶ່ງຂອງລະບົບໄຟຟ້າ ຂອງໄຟຟ້າ ມັນຈະມີຄຳຕອບ ມັນຈະມີບົດຮຽນຕ່າງໆຂອງເຂົາທີ່ເອົາລົງໄວ້ແລ້ວ ເພື່ອເປັນຄວາມຮູ້ໃຫ້ແກ່ເຮົາທີ່ຈະສຶກສາ. ສ່ວນການດາວໂຫຼດແມ່ນເຮົາສາມາດດາວໂຫຼດໄດ້ເນາະ ເຮົາສາມາດດາວໂຫຼດແບບອອຟລາຍໄດ້. ຕົວນີ້ແມ່ນຈະຕ້ອງເສຍເງິນເນາະ. ເຮົາຕ້ອງລົງເອກະສານຂອງເຮົາປະມານຫ້າສະບັບ ຫ້າເອກະສານກ່ອນເນາະ ເຮົາຈຶ່ງສາມາດໂຫຼດຟຣີໄດ້. ອັນນີ້ຖ້າບໍ່ຢາກໂຫຼດຟຣີ ຖ້າຕ້ອງການໂຫຼດຟຣີ ແມ່ນເຮົາຕ້ອງອັບເອກະສານຂອງເຮົາລົງກ່ອນຫ້າເອກະສານ ເຮົາຈຶ່ງສາມາດໂຫຼດເອກະສານຕໍ່ໜຶ່ງເອກະສານໄດ້. ແຕ່ຖ້າເຮົາບໍ່ຢາກເຮັດແນວນັ້ນ ເຮົາສາມາດຈ່າຍໃຫ້ເຂົາປະມານ 10 ໂດລາຕໍ່ເດືອນ ເຮົາສາມາດ ເດືອນໜຶ່ງ ເຮົາສາມາດໂຫຼດຟຣີເລີຍທຸກເອກະສານທຸກສະບັບ ບໍ່ວ່າຈະເປັນເອກະສານຫຍັງກໍ ເຮົາສາມາດໂຫຼດໄດ້ທຸກເອກະສານເລີຍ ຖ້າເຮົາຈ່າຍເປັນເດືອນເນາະ 30 ມື້ ກໍຄື 10 ໂດລາ ຖືກປະມານ 4-5 ແສນນີ້ແຫຼະ ເປັນເງິນລາວເນາະ. ນີ້ແມ່ນໜ້າເວັບໄຊເນາະ. ອັນນີ້ອິນເຕີເນັດຂອງເຮົາມັນຢາກຊ້າແດ່ ມັນເລີຍຊ້າໜ້ອຍໜຶ່ງ ດີເລໜ້ອຍໜຶ່ງ. ມັນກຳລັງດາວໂຫຼດເນາະ ມັນກຳລັງຣີໂຫຼດ ມັນຈະຊ້າໜ້ອຍໜຶ່ງ. ຢູ່ໃນນີ້ເຮົາສາມາດເຊບເອກະສານໄດ້ ເປັນເວລາເຮົາເຂົ້າອ່ານ ເຮົາສາມາດເຊບໄດ້ ເຮົາເຊບໄວ້ ຫຼືວ່າຖ້າວ່າເຮົາອອກແລ້ວ ເມື່ອໜ້າເຮົາຢາກເຂົ້າ ເຮົາກໍເຂົ້າໄປທີ່ບ່ອນເຊບເອກະສານເລີຍ. ຕົວນີ້ແມ່ນເຮົາສາມາດເຊບເອກະສານໄດ້ເນາະ ເອກະສານໄຟຟ້າທຸກວິຊາທຸກອັນນັ້ນ ມັນຈະມີໃນນີ້ເບິດ ເພື່ອເປັນຄວາມຮູ້ໃຫ້ແກ່ຄົນທີ່ຢາກຮຽນຮູ້. ເຮົາເລີຍມາແບ່ງປັນຄວາມຮູ້ດີໆໃຫ້ເຂົາເຈົ້າເນາະ. ມັນຈະເປັນເອກະສານໄຟຟ້າ ເຮົາສາມາດພິມຄຳວ່າສະຄຣິບໄວ້ໃນກູເກີນເລີຍ ມັນຈະເຂົ້າໜ້າເວັບຕົວນີ້ເລີຍເນາະ. ວິດີໂອນີ້ຈົບພຽງເທົ່ານີ້ ຂໍຂອບໃຈ.